ໃນວັນທີ 12 ມິຖຸນາ 2026 ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຂົ້າມ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ແກ້ງສະແກມເມີ ຢູ່ເຮືອນໃຫ້ເຊົ່າສອງຈຸດ ເຂດບ້ານໂນນແກ້ວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ສາມາດຈັບກຸ່ມແກ້ງໄດ້ທັງໝົດ 82 ຄົນ ແລະ ເຄື່ອງຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດຈຳນວນຫຼາຍລາຍການ. ອີງຕາມການລາຍງານຂອງເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ໃນວັນທີ 12 ມິຖຸນາ 2026 ເວລາ 13 ໂມງ 20 ນາທີ ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ໄດ້ສົມທົບກັບອຳນາດການປົກຄອງບ້ານໂນນແກ້ວ ເຂົ້າແກ້ໄຂເປົ້າໝາຍແກ້ງສະແກມເມີ ຢູ່ເຮືອນໃຫ້ເຊົ່າ ເປັນເຮືອນວິນລາຊັ້ນດຽວ ຂອງທ້າວ ໄຊສົມພອນ ເຈົ້າຂອງເຮືອນ ຕັ້ງຢູ່ບ້ານໂນນແກ້ວ ສາມາດຈັບຕົວເປົ້າໝາຍໄດ້ຫົກຄົນ. ໃນນີ້ມີສັນຊາດຈີນສາມຄົນ ແລະ ສັນຊາດລາວສາມຄົນ, ພ້ອມຂອງກາງປະກອບມີ ຄອມພິວເຕີຕັ້ງໂຕະຈຳນວນ 12 ຊຸດ, ໂທລະສັບມືຖື 12 ໜ່ວຍ, ຢາບ້າຈຳນວນ 154 ເມັດ, ເມັດສີຂາວ ສົງໄສເປັນສານເສບຕິດຈຳນວນໜຶ່ງຖົງນ້ອຍ. ຕໍ່ມາໃນເວລາ 17 ໂມງ 00 ນາທີຂອງມື້ດຽວກັນ, ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າແກ້ໄຂເປົ້າໝາຍແກ້ງສະແກມເມີ ຢູ່ເຮືອນໃຫ້ເຊົ່າ ເປັນເຮືອນວິນລາສາມຊັ້ນ ຂອງທ້າວ ທະວີສັກ ຕັ້ງຢູ່ບ້ານໂນນແກ້ວ ເປັນຈຸດທີສອງ ສາມາດຈັບຕົວເປົ້າໝາຍໄດ້ທັງໝົດ 76 ຄົນ, ຍິງສາມຄົນ. ໃນນັ້ນ ສັນຊາດຈີນຈຳນວນ 75 ຄົນ, ຍິງສອງຄົນ, ສັນຊາດລາວໜຶ່ງຄົນ, ຍິງໜຶ່ງຄົນ ແລະ ຍຶດຂອງກາງປະກອບມີ ໂທລະສັບມືຖື 131 ໜ່ວຍ, ໂຕະຕັ້ງຄອມເກົ້າໜ່ວຍ, ຄອມພິວເຕີໂນ້ດບຸກ 52 ໜ່ວຍ. ຕໍ່ກັບການຮັບສາລະພາບຂອງພວກກ່ຽວໃນການເຄື່ອນໄຫວສໍ້ໂກງຊັບທາງໂທລະຄົມ ແລະ ການສື່ສານໃນເບື້ອງຕົ້ນ, ພວກກ່ຽວແມ່ນໄດ້ມີວິທີການເຮັດວຽກແບບແບ່ງໜ້າທີ່ອອກເປັນສາມກຸ່ມຄື ກຸ່ມຊອກຮູບພາບ, ກຸ່ມຕອບແຊັດ ແລະ ກຸ່ມສ້າງໂປຣໄຟລ໌. ວິທີການໃນເບື້ອງຕົ້ນ, ກຸ່ມຊອກຮູບພາບແມ່ນຈະເປັນຮູບພາບຜູ້ຊາຍອາຍຸປະມານ 35 ຫາ 40 ປີ ແລ້ວມາສ້າງເປັນໂປຣໄຟລ໌ໃນສື່ສັງຄົມອອນລາຍ ແລ້ວໄດ້ແອັດຫາຍິງສາວອາຍຸປະມານ 35 ປີ ໂດຍເນັ້ນໃສ່ຄົນຈີນ ເພື່ອຊອກຫາເຫຍື່ອດ້ວຍຮູບການຕີສະໜິດ, ສ້າງຄວາມລຶ້ງເຄີຍ ແລະ ສ້າງຄວາມເຊື່ອໝັ້ນ. ຫຼັງຈາກນັ້ນກໍໄດ້ຕົວະຍົວະໃຫ້ຍິງສາວທີ່ຕົກເປັນເຫຍື່ອນັ້ນ ຊື້ເງິນໂດລາ USDT ນຳພວກກ່ຽວ. ພາຍຫຼັງຊື້ແລ້ວກໍໂອນເງິນມາໃຫ້ກຸ່ມແກ້ງດັ່ງກ່າວ ຕ່ຳສຸດ 100 ໂດລາ, ສູງສຸດ 10,000 ໂດລາ. ເມື່ອເຫຍື່ອໂອນເງິນໃຫ້ສຳເລັດແລ້ວ, ກຸ່ມແກ້ງດັ່ງກ່າວກໍບລັອກການຕິດຕໍ່ທຸກຊ່ອງທາງ. ອີກໜຶ່ງວິທີແມ່ນຕັ້ງເຟສບຸກ ແລ້ວຂໍເປັນເພື່ອນນຳຄົນທົ່ວໄປເພື່ອຊອກຫາເຫຍື່ອ. ພາຍຫຼັງເຫຍື່ອຮັບແອັດເປັນເພື່ອນແລ້ວ ກໍແຊັດມາລົມກັນແບບຊູ້ສາວ ແລ້ວຂໍເອົາ QR ໂຄດຂອງລາຍ ຫຼື ວອດແອັບໄວ້ ເພື່ອເຂົ້າເບິ່ງເບີໂທລະສັບຂອງເຟສບຸກດັ່ງກ່າວ. ພາຍຫຼັງຮູ້ເບີໂທລະສັບແລ້ວ ຈຶ່ງແຊັດໄປຫາບັນດາເຫຍື່ອທາງວອດແອັບ ຫຼື ທາງລາຍ ເພື່ອສົ່ງ QR ໂຄດເຂົ້າໄປແອັບເຟຈິ ເປັນແອັບຈີນ ແລະ ຕົວະເອົາຊັບສິນຂອງເຫຍື່ອ. ຕໍ່ກັບເຫດການທີ່ກ່າວມາຂ້າງເທິງນີ້, ຂໍຮຽກຮ້ອງມາເຖິງພໍ່ແມ່ປະຊາຊົນ ຈົ່ງມີສະຕິລະວັງຕົວ, ຢ່າຫຼົງເຊື່ອຄົນແປກໜ້າທີ່ແຊັດມາທາງອອນລາຍ ຫຼື ຖ້າພົບເຫັນກຸ່ມຄົນ ຫຼື ບຸກຄົນ ຫຼື ສະຖານທີ່ບ່ອນພັກເຊົາທີ່ໜ້າສົງໄສທີ່ມີການກະທຳຜິດ, ໃຫ້ແຈ້ງເຈົ້າໜ້າທີ່ໂດຍດ່ວນ.